ມື້ນັ້ນເອົາເກືອໃຫ້ລາວ ພີ່ນ້ອງເອີຍ ມື້ກ່ອນເນາະ. ແປ້ງນົວຊື່ກໍຖົງນ້ອຍ. ເອົາຕົວນັ້ນອອກເບິ່ງຢູ່ເນາະ. ຄົບເບິດພີ່ນ້ອງເອີຍເນາະ. ມື້ນີ້ກໍມາຮອດຈອດເຖິງຕອນຄ່ອຍຄ່ຳຍາມແລງ ພີ່ນ້ອງເອີຍ ມື້ນີ້. ແພັບເນາະ ເອົາໄວ້ຊັກສົ້ງຊັກເສື້ອ ແລ້ວກໍມີ ມາມ່າ. ເອົາ ພີ່ນ້ອງເອີຍເນາະ. ໂອ້ຍ ຂອບໃຈຫຼາຍໆເດີເນາະ. ຄັນເອົາໄປຂາຍກໍໄດ້ຫຼາຍພັນເຕີບເດ້ນີ້ ຄືບໍ່ເອົາໄປຂາຍໂລດ ເນາະ. ຂາຍແລ້ວເອົາມາກິນມ່ວນ ມາກິນມ່ວນ. ເອົາ ດຽວຊິເອົາເມືອຝາກຕູ້ແມ່. ໂທຕະຫຼອດ. ມື້ວານນີ້ກໍໂທຢູ່ ໂທເອົາໂທລະສັບເຂົາໂທ. ໂທໄດ້ຍິນສຽງກັນຊື່ໆນັ້ນໂທເນາະ. ໂທຄິດຮອດລູກ ໂທລິກເອີຍ ຄັນບືນນະ. ແຕ່ວ່າໃຫ້ເຫັນໜ້າບໍ່ເຫັນເນາະ. ເຂົ້າກໍບໍ່ກິນ. ຄິດຮອດລູກ ຄິດຮອດລູກ ຄິດຮອດລູກຊາຍ. ເອີຍເນາະ ພີ່ນ້ອງເນາະ ໄປນອນສອງຄືນ. ໂອ້ຍເນາະ ພີ່ນ້ອງເນາະ. ໃຫ້ທາງຄລີນິກເພິ່ນບອກວ່າ ບໍ່ໃຫ້ຜ່າ ວ່າພີ່ນ້ອງ ຜ່າຕັດບໍ່ໄດ້ເນາະ ບໍ່ຕ້ອງຜ່າຕັດກໍໄດ້ ເພິ່ນວ່າກິນຢາເບິ່ງກ່ອນເນາະ. ເອົ້າ ຊັ້ນພີ່ນ້ອງເອີຍ ມາຮອດຈອດເຖິງ. ເປັນ ຕະຫຼອດເລີຍ. ເປັນຫຍັງນະ? ມັນເປັນອັນນັ້ນກັດ ເຫັບ. ໂອ້ ເຫັບກັດ ເຫັບກັດແລ້ວມັນເປັນໄຂ້ເລີຍ. ເປັນຕຸ່ມນັ້ນ ເປັນຕຸ່ມເລີຍ ເປັນຕຸ່ມເຈີຄັນຕະຫຼອດເລີຍ ຕະກິນະ ຊ່ອຍແນມຍິງແນມຫ້ຳແນ່. ເບິ່ງ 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 ໃຫ້ມັນເປັນກຳມະພັນນະ ວ່າຈັ່ງວ່າເນາະ. ນີ້ບໍ່ ເຫັນບໍ່? ແມ່ລາວກໍເປັນນີ້ເນາະ. ເປັນອັນເຫັບກັດຫັ້ນແຫຼະ. ຈຸດເຕົ້ານັ້ນນະ ແມ່ຍິງນັ້ນນະ ກັດແລ້ວກໍເປັນຕຸ່ມເລີຍ ຕະຫຼອດເລີຍ. ອ່ະເນາະ ກະໂອເຄພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນກະໄດ້ພານ້ອງເພິ່ນມາຮອດບ້ານເຖິງເຮືອນຮຽບຮ້ອຍພີ່ນ້ອງເອີຍເນາະ. ທ່າມກາງຜູ້ຄົນເພິ່ນກະຄອງຄອຍ ຄິດວ່ານ້ອງເພິ່ນຊິໄດ້ຮັບການຜ່າຕັດວ່າຊັ້ນພີ່ນ້ອງເອີຍເນາະ. ກະສະຫຼຸບແລ້ວເນາະ ໃຫ້ກິນຢາເບິ່ງກ່ອນວ່າຊັ້ນຊະພີ່ນ້ອງເອີຍ. ເອົາເນາະ ກ່ອນອື່ນພີ່ນ້ອງ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ພົບພໍ້ກັນກັບບ່າວຈັນຄືເກົ່າມື້ນີ້ພີ່ນ້ອງເອີຍເນາະ. ພໍ້ກັນມື້ນີ້ກະນີ້ແຫຼະພີ່ນ້ອງເອີຍ ທາງບ່າວຈັນເນາະ ຕັດພາບມາທາງພີ້ພີ່ນ້ອງເອີຍເນາະ ມາຮອດຈອດເຖິງເນາະ. ຫຳ ອັນມາຂຶ້ນເອົາຂອງອັນນີ້ແດ່ເນາະ ຂອງແມ່ເພິ່ນຝາກໃຫ້ນີ້. ຕົວໃດກໍຂອງເຈົ້ານີ້ ອັນນີ້ບໍ່? ອັນນີ້ແຫຼະນີ້. ດຶງລົງມາເລີຍ. ເນາະ ໃສ່ຂຶ້ນອີກເນາະ. ເບິ່ງຢູ່ ເພິ່ນຂຽນໃນຂ້າງມັນວ່າແນວໃດ. ຕົວນີ້ແຫຼະ ແມ່ນແຫຼະ. ເອົາຂຶ້ນລົງມາເລີຍ. ແລ້ວກະອັນປາແດກ ອັນນັ້ນກະແມ່ນຕົວນັ້ນ ປາແດກເຈົ້າ ແມ່ນບໍ່? ເບິ່ງກ່ອນພີ່ນ້ອງເອີຍເນາະ. ໄຂ່ແມ່ນແຫຼະ ເອົາເລີຍ ໄຂ່ສອງ. ຄືຊິເບິດແລ້ວເນາະ ແມ່ນບໍ່? ໃສ່ໃນນີ້ເບິດແລ້ວບໍ່? ເອົາລົງເບິດເລີຍ ເບິດແລ້ວ ເບິດເລີຍເນາະ. ໂອເຄ ພີ່ນ້ອງເອີຍເນາະ. ພໍ້ຍາຍອີກແລ້ວ ຍາຍຂາຍຫຍັງອີກເນາະນີ້ເນາະ? ຂາຍຫຍັງມື້ນີ້? ສະບາຍດີ ເນາະ ເບິ່ງ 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 ເນາະ ພີ່ນ້ອງເອີຍ. ສະບາຍດີ ສະບາຍດີ. ໂອ້ ຊາວບ້ານເພິ່ນມາຕ້ອນ ພີ່ນ້ອງເອີຍເນາະ. ເອີຍ ມາພີ້ ມາພີ້. ເດັກນ້ອຍບໍ່ໃສ່ສົ້ງ ມາພີ້ເດີເນາະ. ແຕ່ລະຄົນກໍມາລຸ້ນກັນເນາະ ວ່ານ້ອງເພິ່ນຊິໄດ້ຜ່າຕັດບໍ່ເນາະ? ຍັງບໍ່ໄດ້ຜ່າ ພີ່ນ້ອງເອີຍເນາະ. ເພິ່ນໃຫ້ກິນຢາເອົາ. ເນາະ. ເພິ່ນບໍ່ໄດ້ຜ່າຊ້ຳ ເພິ່ນວ່າໃຫ້ກິນຫືກກິນຢາເອົາເດີເນາະ. ຮອດບ້ານແລ້ວບັດນີ້ ຕອນຮ້ອນໆເລີຍ. ອີຫຍັງບັດນີ້ ເພິ່ນເອົາໃຫ້ບໍ່? ເອີ ແມ່ຕູ້. ໂອ້ຍ ພີ່ນ້ອງເອີຍເນາະ ເພື່ອຊິເມືອ ມັນຢູ່ໄດ້ຈັກມື້ອັນນີ້? ມັນແກ່ ມັນໜ້າຈະສອງມື້. ບັດໄນ ບໍ່? ເອົ້າ ສົມມຸດວ່າຂ້ອຍຊິເມືອສາມສີ່ມື້ພຸ້ນ ມັນກໍໄດ້ ໄດ້ຢູ່ບໍ່? ໄດ້ ມັນມີໂຕແກ່ ເອີ ໄດ້ຢູ່ຊັ້ນເນາະ. ຢ້ານວ່ານານເມືອ ຢ້ານວ່າມັນຫ່ຽວມັນຫຍັງເນາະ. ບໍ່ເປັນຫຍັງເນາະ. ເມືອງກລ່າວ ກລ່າວມາຄືຈຳໃຈນະວ່າ ຕາໃຈ. ເອີ ພີ່ນ້ອງເອີຍເນາະ ເອົາ ອັນ ອອກມາເບິ່ງຢູ່ຫັ້ນ ແມ່ເພິ່ນເອົາຫຍັງມາໃຫ້ແດ່ເນາະ ແກະອອກມາເບິ່ງຢູ່. ຮະ ມັນເຫ່ຍບໍ່? ໂອ້ ຢ້ານ ເບິ່ງຢູ່ ເບິ່ງຢູ່. ອັນນັ້ນປີ້ງໄກ່ເຊໂນ. ເອີ ຊື້ມາຝາກເດີ. ອັນນີ້ເປັນຂອງທາງແມ່ຈາກປະເທດໄທ ເພິ່ນຝາກໃຫ້ພີ່ນ້ອງເອີຍເນາະ. ແຕ່ເພິ່ນວ່າໃຫ້ນ້ອງມອມເດີວ່າຊັ້ນ ຄືຊິແມ່ນມອມນີ້ແຫຼະເນາະ ບໍ່ແມ່ນມອມອື່ນດອກເນາະ. ເອີ ຄືຊິແມ່ນນ້ອງມອມ ນ້ອງອັນຕີນ້ອຍເພິ່ນນີ້ແຫຼະ. ເອີ ປາແດກເນາະ. ເອີ ອັນນີ້ນ້ຳປາເນາະ ເອົາອອກມາໂລດ ອອກມາໂລດເນາະ ເອົາມາຕັ້ງໃຫ້ແມ່ເພິ່ນເບິ່ງ. ເອີ ນ້ຳປາເນາະ ນ້ຳປາສາມ ປາແດກກະສາມ ພີ່ນ້ອງເອີຍເນາະ. ນ້ຳມັນພືດໜຶ່ງເນາະ. ອັນນີ້ແປ້ງນົວເນາະ. ປ້າ ແປ້ງນົວກໍກິນເບິດເປັນເດືອນສອງເດືອນພຸ້ນ ພີ່ນ້ອງເອີຍເນາະ. ເອີ ນັ້ນແມ່ນເຂົານັ້ນ ໝົດປີໜຶ່ງເລີຍ. ທຳເຈົ້ານະ ເອີ ປີໜຶ່ງພຸ້ນ. ໂອ້ ຄືວ່າເຈົ້າກິນນະປີໜຶ່ງພຸ້ນບໍ່? ຈັກໜ້ອຍ ຈັກໜ້ອຍ. ເອີ ເອົາໃຫ້ມື້ນັ້ນເບິດແລ້ວບໍ່? ຍັງຢູ່. ມື້ກັນແນ່ ບອຍອະ. ເອີ ອາດບອຍ ເອົາກັນນົວ. ເອີ ບໍ່ມີເປັນນົວ. ເອີ ມື້ນັ້ນເອົາເກືອໃຫ້ລາວ ພີ່ນ້ອງເອີຍ ມື້ກ່ອນເນາະ. ແປ້ງນົວຊື່ກໍຖົງນ້ອຍ. ເອົາຕົວນັ້ນອອກເບິ່ງຢູ່ເນາະ. ຄົບເບິດພີ່ນ້ອງເອີຍເນາະ. ມື້ນີ້ກໍມາຮອດຈອດເຖິງຕອນຄ່ອຍຄ່ຳຍາມແລງ ພີ່ນ້ອງເອີຍ ມື້ນີ້. ເອີ ແພັບເນາະ ເອົາໄວ້ຊັກຊົງຊັກເສື້ອ ແລ້ວກໍມີ ມາມ່າ. ເອີ ເອົາ ພີ່ນ້ອງເອີຍເນາະ ກິນຢາເດີເນາະ ກິນຢາຢ່າງຕໍ່ເນື່ອງນີ້ແຫຼະ ເພິ່ນບອກ ເພິ່ນເອົາມາໃຫ້ພີ່ນ້ອງ. ຜ່າຕັດ ບໍ່ໄດ້ຜ່າຊ້ຳແມ່ເອີຍເນາະ ເພິ່ນບໍ່ຜ່າໃຫ້ເນາະ ເພິ່ນວ່າກິນຢາເບິ່ງກ່ອນ ໄປຮອດຝັ່ງໄທພຸ້ນ. ເອີ ເພິ່ນເອົາຢາມາໃຫ້ ກິນຢາຕໍ່ເນື່ອງຫັ້ນແຫຼະເດີເນາະ ກິນລອງເບິ່ງ ກິນຈົນມັນເບິດແລ້ວ ອ້າຍຊິໄປຕໍ່ມາໃຫ້ອີກເນາະ. ເພິ່ນວ່າມັນຢາກລອງຢາເພິ່ນກ່ອນເນາະ ຢາເພິ່ນໃຫ້ກິນເບິ່ງກ່ອນ. ແຂກຄົນເພິ່ນກໍມາຕ້ອນເນາະ ຄິດວ່າຊິໄດ້ຜ່າຕັດວ່າຊັ້ນ ພີ່ນ້ອງເອີຍເນາະ ບໍ່ໄດ້ຜ່າຕັດຊ້ຳເດີເນາະ. ອັນນີ້ເປັນຂອງຂັງຈາກແມ່ຕຸ້ຍເພິ່ນເນາະ ມັນແຕກບໍ່? ບໍ່ໄດ້ແຕກບໍ່? ບໍ່. ເອີ ເປັນປາແດກເນາະ. ເອີ ມັນລົ້ມເດ້ພີ່ນ້ອງ ນີ້ ເອີ ປາແດກເອົາມາໃສ່ໜໍ່ໄມ້ໜໍ່ມັນເນາະ ໜໍ່ໄມ້ໜໍ່ມັນມັນຈັ່ງ ແກງໜໍ່ໄມ້ໜໍ່ຕອກມັນຈັ່ງແຊບພີ່ນ້ອງ. ຊຸມເຈົ້າແກງໜໍ່ໄມ້ແຕ່ເກົ່າບໍ່ໄດ້ໃສ່ປາແດກບໍ່? ປາແດກບໍ່ມີ. ບໍ່ມີ. ໂອ້ຍ ບໍ່ມີປາແດກ. ເອີ ແປ້ງນົວ ໃສ່ແຕ່ແປ້ງນົວໝາກເຜັດແຫຼະພໍ. ໂອ້ຍເນາະ ພີ່ນ້ອງເນາະ. ເອົາ ກະມາຮອດຈອດເຖິງບ້ານຮຽບຮ້ອຍ ບໍ່ຄ່ຳເນາະມື້ນີ້ເນາະ. ມາຊ້າຢູ່ນຳມັນວ່າຂົວຫັກເນາະ ນຳລົດນັ້ນແຫຼະ. ເອີ ນຳລົດຕິດເມື່ອກີ້ນີ້ພີ່ນ້ອງ. ໂອ້ໂຕເນາະ. ນອນບໍ່ຫຼັບບໍ່ມື້ຄືນ? ເປັນຫຍັງຄືນອນບໍ່ຫຼັບ? ເປັນຈັ່ງໃດ? ຢ້ານບໍ່? ມັນຊ້ອນຫົວເມືອຕະຫຼອດ. ເອີ ເນາະ ໃຫ້ເພິ່ນນອນນຳແມ່ຕຸ້ຍມື້ຄືນນີ້ພີ່ນ້ອງເອີຍ ນອນຢູ່ນາເນາະ. ມັນຍັງບໍ່ຄຸ້ນສະຖານທີ່ເນາະ ເຮົາບໍ່ຄຸ້ນບໍ່ລຶ້ງສະຖານທີ່ ເຮົາ ບໍ່ວ່ານັ້ນໄດ໋ພີ່ນ້ອງ ວ່າຈັນກໍເວລາໄປນອນທາງອື່ນທາງໄກກໍໄປຄືນແລກນີ້ນອນບໍ່ໄດ້ເນາະ ນອນບໍ່ຫຼັບ. ເປັນອັນ ມັນລະແວງ ມັນຈັກຈັ່ງໃດນະ ພີ່ນ້ອງເນາະ ມັນບໍ່ຄຸ້ນ. ລາວກໍເອົາໃຫ້ຄັກແນ່ອີ່ຫຼີ ພີ່ນ້ອງເນາະ. ໂອ້ຍ ຂອບໃຈຫຼາຍໆເດີເນາະ ຄັນເອົາໄປຂາຍກໍໄດ້ຫຼາຍພັນເຕີບເດ້ນີ້ ຄືບໍ່ເອົາໄປຂາຍໂລດ ເນາະ ຂາຍແລ້ວເອົາມາກິນມ່ວນ ມາກິນມ່ວນ. ເອີຍເນາະ ຂາຍກິນມ່ວນ. ບໍ່ໄດ້ຮູ້ເດ້ເນາະວ່າລູກຊາຍບໍ່ໄດ້ຜ່າຕັດນີ້ເນາະ ບໍ່ຮູ້ເດ້ເນາະ. ບໍ່ໄດ້ເບິ່ງບໍ່? ບໍ່ໄດ້ເບິ່ງໂທລະສັບບໍ່? ກໍເບິ່ງແຕ່ເບິ່ງບໍ່ໂທລະສັບ ເບິ່ງຢູ່ເຮົາໃນຕີນີ້. ບໍ່ມີບໍ່? ບໍ່ມີ. ໂອ້ຍ ຄົນທຸກຍາກກໍຈະໄດ້ເບິ່ງແຕ່ລະຫຼັງເທົ່າໃດ. ເຈົ້າ ຄຳວ່ານ້ອງມອມເປີດໃຫ້ເບິ່ງ ໄດ້ເບິ່ງເນາະ. ກໍນັ້ນເປີດນີ້ ແຕ່ວ່ານັ້ນກໍແມ່ນຫຼັງເຮົາ. ເຮັດບໍ່ເປັນເນາະ. ໂທ້ ພີ່ນ້ອງເອີຍ ເອົາ ດຽວຊິເອົາເມືອຝາກຕູ້ແມ່. ໂທຕະຫຼອດ. ມື້ວານນີ້ກໍໂທຢູ່ ໂທເອົາໂທລະສັບເຂົາໂທ. ໂທໄດ້ຍິນສຽງກັນຊື່ໆນັ້ນໂທເນາະ. ໂທຄິດຮອດລູກ ໂທລິກເອີຍ ຄັນບືນນະ. ແຕ່ວ່າໃຫ້ເຫັນໜ້າບໍ່ເຫັນເນາະ. ເຂົ້າກໍບໍ່ກິນ. ຄິດຮອດລູກ ຄິດຮອດລູກ ຄິດຮອດລູກຊາຍ. ເອີຍເນາະ ພີ່ນ້ອງເນາະ ໄປນອນສອງຄືນ ສາມຄືນບໍ່? ສາມເນາະ ນອນຢູ່ເຊໂນໜຶ່ງ ທາງໄທໜຶ່ງ ແລ້ວກໍເຮືອນ ໄປນອນຢູ່ບ້ານບ່າວຈັນໜຶ່ງເນາະ ສາມຄືນ. ມີແຕ່ແລະກິນເບິ່ງເດີນ້ອງເດີເນາະ ຄ່ຳມາ ຄ່ຳມາແລ້ວກິນເຂົ້າ ແລ້ວຈັ່ງໃຫ້ນ້ອງກິນເນາະ. ກິນຕໍ່ເນື່ອງເດີ ບໍ່ໃຫ້ປະ ບໍ່ໃຫ້ຂາດເດີເນາະ. ກິນເບິ່ງພີ່ນ້ອງເອີຍ ທາງແພດເພິ່ນວ່າໃຫ້ກິນເບິ່ງເນາະ. ມັນຊິລົດການບວມ ມັນກໍຊິຄ່ອຍລົງຫັ້ນແຫຼະເນາະ. ຄັນມັນຖືກ ມັນກໍຊິລົງຫັ້ນແຫຼະພີ່ນ້ອງເອີຍ. ຖ້າວ່າກິນແລ້ວມັນຄືເກົ່າກໍໃຫ້ບອກເດີ ຖ້າວ່າມັນກິນແລ້ວມັນລົງກໍບອກເນາະ. ຖ່າຍແຕ່ລະມື້ໃຫ້ ຖ່າຍສົ່ງໃຫ້ອ້າຍເນາະ ຊິໄດ້ສົ່ງໃຫ້ແມ່ເພິ່ນເບິ່ງ ວ່າມື້ນີ້ມັນລົງສ່ຳນີ້ ມື້ນີ້ມັນຢູ່ສ່ຳນີ້ຫັ້ນນະເນາະ. ແຕ່ວ່າມື້ນີ້ຍັງສ່ຳເກົ່າເນາະ. ສ່ຳເກົ່າ. ສ່ຳມື້ທີ່ ອັນ ຢາກລົງກວ່າມື້ທີ່ເຮົາໄປທຳອິດຢູ່ເນາະ. ໄປມື້ທຳອິດນະ ມັນຢາກເບັງໆກວ່ານີ້ ອັນນີ້ກໍຖືວ່າຢາກຫ່ຽວໆລົງຢູ່ພີ່ນ້ອງ. ໂອ້ຍເນາະ ພີ່ນ້ອງເນາະ ໃຫ້ທາງຄລີນິກເພິ່ນບອກວ່າ ບໍ່ໃຫ້ຜ່າ ວ່າຊັ້ນພີ່ນ້ອງ ຜ່າຕັດບໍ່ໄດ້ເນາະ ບໍ່ຕ້ອງຜ່າຕັດກໍໄດ້ ເພິ່ນວ່າກິນຢາເບິ່ງກ່ອນເນາະ. ເອົ້າ ຊັ້ນພີ່ນ້ອງເອີຍ ມາຮອດຈອດເຖິງ ໄນມັນຄືແປດກຳ ໄນມັນຍັງໄນ ແມ່ດາວມັນໂທກໍໄປນະ. ເປັນຄັນຕະຫຼອດເລີຍ. ເປັນຫຍັງນະ? ມັນເປັນອັນນັ້ນກັດ ເຫັບ. ໂອ້ ເຫັບກັດ ເຫັບກັດແລ້ວມັນເປັນໄຂ້ເລີຍ. ເປັນຕຸ່ມນັ້ນ ເປັນຕຸ່ມເລີຍ ເປັນຕຸ່ມເຈີຄັນຕະຫຼອດເລີຍ ຕະກິນັ້ນ ຊ່ອຍແນມຍິງແນມຫ້ຳແນ່. ເບິ່ງ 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 ໃຫ້ມັນເປັນກຳມະພັນນະ ພໍ່ຈັນວ່າເນາະ. ນີ້ບໍ່ ເຫັນບໍ່? ແມ່ລາວກໍເປັນນີ້ເນາະ. ເປັນອັນເຫັບກັດຫັ້ນແຫຼະ. ຈຸດເຕົ້ານັ້ນນະ ແມ່ຍິງນັ້ນນະ ກັດແລ້ວກໍເປັນຕຸ່ມເລີຍ ຕະຫຼອດເລີຍ. ບໍ່ລົງເລີຍບໍ່? ບໍ່ລົງເອີຍ. ເກົາ ສັກຢາ ແລ້ວມາຊັກບໍ່ ສະຫງົດລະ ກູຊັກບໍ່ສະຫງົດ. ອັນນີ້ກໍຊິຄືກັນເນາະ ທຳອິດກະຕຸ່ມນ້ອຍໆແບບນີ້ບໍ່? ຕະບານໃນກຸນັ້ນກໍກັນກີກັບ ຕະບານ. ອີຫຍັງຕະບືນ? ອັນນີ້ບໍ່ໄດ້ ບໍ່ແມ່ນຕຸ່ມ. ມັນໂທເກີດ ອັນມັນໂທເກີດຫຼິ້ນ. ກຸນັ້ນກໍເປັນນະ. ຢ້ານວ່າຈັນທຳອິດນີ້ມັນເປັນນ້ອຍໆແບບນີ້ຫັ້ນນະ ດຽວມັນຄ່ອຍໃຫຍ່ຂຶ້ນ ໃຫຍ່ຂຶ້ນ. ບໍ່ໄດ້ແບບນີ້ບໍ່? ບໍ່ຄືບໍ່? ກັນກີຍາມາໃນ ຍາມາໃນນະ ມາໃນນະ. ກັນກະປາ ກຸໃນກະປາ ກຸຕ່ອຍລະກາຍກໍມາໃຫ້. ມັນຮ້ອນເນາະພີ່ນ້ອງເອີຍ ແດດສ່ອງເຮືອນລາວກໍໄດ້. ແດດສ່ອງ ແດດສ່ອງ ເຮືອນໝ່ອງຫຼັບໝ່ອງນອນເຈົ້າເດ້ເນາະ. ແມ່ໄປເບິ່ງຢູ່ບໍ່? ຫັນໄປມື້ນີ້ກະດົງຢູ່. ເບິ່ງໃຫ້ນ້ອງເພິ່ນຢູ່ເນາະ. ເບິ່ງກໍບໍ່ມີຫຍັງນະ ຫັນມີແຕ່ເສື້ອຜ້າ. ບໍ່ມີຫຍັງດອກເນາະ. ຢ້ານຄົນລັກເອົາເບິດເລີຍ. ລັກເອົາໄປເສື້ອຜ້າ. ເນາະ ເອົາຊະພີ່ນ້ອງເອີຍເນາະ ມື້ນີ້ກໍທາງບ່າວຈັນມາສົ່ງຮອດເຮືອນເຖິງຊານເນາະ ມີແຕ່ຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ກິນເຫັດກິນຢາ ດຽວສົ່ງຕິດຕາມທາງເພຈແລ້ວກັນເນາະ ໃຫ້ນ້ອງເພິ່ນຖ່າຍນ້ອງຕົວເອງນຳເດີ ແຕ່ລະມື້ໃຫ້ປ້າລຸງເພິ່ນເບິ່ງນຳເດີເນາະ ເພິ່ນຈັ່ງຊິໄດ້ຕິດຕາມເບິ່ງນ້ອງຊາຍຕົວເອງນຳເນາະ ມື້ທີໜຶ່ງ ມື້ທີສອງ ຫຼັງຈາກກິນຫືກິນຢາເນາະ ເປັນແນວໃດ ມັນຄັນ ມັນໃຫຍ່ຂຶ້ນກວ່າເກົ່າກໍບອກເດີເນາະ ນີ້ແຫຼະ ມື້ນີ້ກໍແມ່ເພິ່ນຝາກມາໃຫ້ພີ່ນ້ອງເອີຍເນາະ ຂອງຕ້ອນຂອງຝາກຈາກແມ່ ຈາກປະເທດສະວິດເຊີແລນເດີເນາະ ມາຮອດເຮືອນແລ້ວຊັ້ນເນາະ ບອກປ້າລຸງເພິ່ນແດ່ ບອກອັນເພິ່ນແດ່ເນາະ ມາຮອດແລ້ວເດີຊັ້ນເນາະ ຂອບຄຸນເພິ່ນແດ່ເນາະ. ຂອບໃຈຫຼາຍໆເດີ ທີ່ພານ້ອງຊາຍໄປກວດເນາະ ແລ້ວກໍຊື້ເຄື່ອງຂອງມາໃຫ້ ກໍຂໍໃຫ້ແມ່ຢູ່ດີມີແຮງ. ຍົກມື ຍົກມືຫຳ. ຂໍໃຫ້ແມ່ມີສຸຂະພາບແຂງແຮງ. ເຮົາກໍບໍ່ຮູ້ວ່າອວຍພອນແບບໃດນະ ບໍ່ຮູ້ ແຕ່ວ່າຂອບໃຈອີ່ຫຼີນະ. ນະ ມີແຕ່ຂອບຄຸນເນາະ ຂອບໃຈເດີເນາະ ທາງແມ່ວັນສຸທິເພັດເດີນະ ທີ່ວ່າພາຊຸມເຈົ້າໄປຫາແພດຫາໝໍນີ້ເນາະ ແມ່ທ່ານເກົ່າຜູ້ທີ່ຊ່ອຍຊຸມເຈົ້າຕະກີ້ຫັ້ນແຫຼະພີ່ນ້ອງເອີຍເນາະ ເພິ່ນກໍຢາກໃຫ້ຫາຍໃຫ້ເຊົາວ່າຊັ້ນເນາະ ໄປກໍບໍ່ໄດ້ຜ່າຕັດຊ້ຳພີ່ນ້ອງເອີຍ ມີແຕ່ວາງຢາໃຫ້ເດີເນາະ ໃຊ້ຢາເດີ ເກັບໄວ້ເດີ ກັບອັນວ່າຜົນຕວດນະ ເກັບໄວ້ ອັນເປັນຊີດີນະພີ່ນ້ອງເອີຍ ຢູ່ໃນຫັ້ນນະ ເກັບໄວ້ເນາະ ຫາໄດ້ໄປອີກລອບ ມັນຈັ່ງບໍ່ໄດ້ຕວດອີກພີ່ນ້ອງເອີຍ ນີ້ຢາເນາະ ກິນ 2 ອາທິດເດີຫຳ ຫາອາບນ້ຳອາບທ່າພັກຜ່ອນຊະ ບັດນີ້ອ້າຍກໍຊິຂໍໂຕເດີນທາງອອກໄປທາງອື່ນຕໍ່ກ່ອນເດີ ແລ້ວພໍ້ກັນໃໝ່. ໂດຍ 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 ເອົາ ພີ່ນ້ອງເອີຍເນາະ ດຽວຊິເຂົ້າມາອັບເດດເບິ່ງ ອີກຈັກມື້ສອງມື້ຊິມາໃໝ່ເນາະ ເປັນທີ່ໃດ ມ່ວນບໍ່ ເມືອທາງບ້ານອ້າຍ? ມ່ວນ ມ່ວນເນາະ ພີ່ນ້ອງເອີຍເນາະ ຄັກບໍ່ ໄປຢູ່ໄທຄັກບໍ່? ເນາະ ຖະໜົນຫົນທາງເພິ່ນສະອາດເນາະ. ໂດຍ. ໂອ້ ພີ່ນ້ອງ ເຈົ້າໄດ້ຖ່າຍມາໃຫ້ໝູ່ຄູ່ເບິ່ງຢູ່ບໍ່? ຖ່າຍ. ຖ່າຍຢູ່ເນາະ ເຫັນຢູ່ບໍ່ຂົວ? ຂົວ. ເຫັນ. ເຫັນຢູ່ເນາະ ໄດ້ໄປເມືອງໄທຄັ້ງແລກເນາະ ເຂົ້າໄປເບິ່ງຄລິບເຈົ້າຂອງເດີ ຂຶ້ນອັນວ່າບັນໄດເລື່ອນເດີເນາະ. ຕິດຕາມຢູ່ອ້າຍ. ຕິດຕາມຢູ່ເນາະ ສາພີ່ນ້ອງເອີຍ ເອົາເນາະ ຕິດຕາມນ້ອງຕີນ້ອຍເພິ່ນເດີ ສາພີ່ນ້ອງເດີເນາະ ຊິຫາຍຊິເຊົາ ຊິເປັນແນວໃດກໍຕິດຕາມເບິ່ງນ້ອງເພິ່ນອີກຕື່ມເນາະ. ຝາກແດ່ເດີ. ເອົາ ຂໍໃຫ້ລຸ້ນນຳກັນພີ່ນ້ອງເອີຍ ຂໍໃຫ້ມັນຍຸບລົງໄວໆເນາະ. ຫາຍໄວໆ. ມື້ຄືນນີ້ກໍນອນບໍ່ຫຼັບ ມື້ຄືນນີ້ກໍຍ້ອນຄິດເລື່ອງນີ້ແຫຼະ ແບບວ່າໝໍແບບບໍ່ຕ້ອງຜ່າຕັດດອກນະ ເຮົາແຫຼະ ມັນແບບ ຄັນບໍ່ຜ່າມັນຊິເຊົາບໍ່ເນາະ? ຖ້າບໍ່ຜ່າແລ້ວມັນຈະບໍ່ເຊົາ. ເຮົາກໍຄິດເລີຍເຮັດໃຫ້ນອນບໍ່ຫຼັບ. ຈັກຊິແນວໃດລະ ໄປເພິ່ນບໍ່ຜ່າໃຫ້ເນາະ ພີ່ນ້ອງເນາະ. ທາງແພດຜູ້ຊ່ຽວຊານເພິ່ນດ້ານນີ້ ເພິ່ນກໍວ່າລອງກິນຢາເບິ່ງກ່ອນເນາະ. ກິນຢາແລ້ວມັນກະຊິແວບລົງດອກ ເພິ່ນວ່ານະ ພີ່ນ້ອງ. ເອົາ ກະເຊື່ອແພດເຊື່ອໝໍເພິ່ນເນາະ ຫຳເນາະ. ນີ້ໃດຈັ່ງໃດຈັ່ງວ່າກັນໃໝ່ອີກເນາະ. ໄປຊັ້ນ ຂໍໂຕກ່ອນເດີອ້າຍເດີ ສະບາຍດີເນາະ. ໂອເຄ ເມືອປ້າກ່ອນເດີແມ່ເດີ ພໍ່ເດີ. ເອີຍເນາະ ມາພີ້ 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 ຖ່າຍຮູບຢູ່ພີ້ແດ່ ມັນມືດ ມັນແຈ້ງ ມັນເຫຼື້ອມໂພດຢູ່ຫັ້ນ. ມາ ມາພີ້ ເອີຍເນາະ. ມາ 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 ມາຖ່າຍຮູບແດ່ເນາະ ຢືນຮຽງກັນຢູ່ ພໍ່ແມ່ລູກ. ເນາະ ເອົາ ຈື່ອັນສະພາບໜ້າຕານ້ອງເພິ່ນໄວ້ຕອນນີ້ ພີ່ນ້ອງ ມັນຊິດີຂຶ້ນບໍ່ ມັນຊິນັ້ນບໍ່ເນາະ. ດຽວຊິຖ່າຍໄວ້ໃຫ້ປ້າລຸງເພິ່ນສັງເກດເບິ່ງນຳກັນເນາະ. ນີ້ ມັນກະ ຖ້າຜ່າຕັດນີ້ ໜ້ານ້ອງເພິ່ນກະຢາກແຫວ່ງໄປເລີຍວ່າຊັ້ນ. ຄຳວ່າໜ້າແຫວ່ງນີ້ບໍ່ເປັນຫຍັງບໍ່ຫຳ? ເນາະ ມັນເຊົາແລ້ວພໍເນາະ. ຢ້ານແຕ່ມັນໃຫຍ່ຂຶ້ນກວ່ານີ້ເນາະ. ຖ້າມັນແບບ ມັນຈະບ້ຽວໆໜ້ອຍໜຶ່ງກໍບໍ່ເປັນຫຍັງເນາະ. ມັນຍຸບຫັ້ນນະ ມັນຫາຍ. ຖ້າວ່າເປັນແບບນີ້ນະ ມັນຈະໃຫຍ່ອີກ. ຢ່າງໜ້ອຍມັນກະ ເພິ່ນຜ່າເພິ່ນຕັດອອກນີ້ກະໃຫ້ມັນແຫວ່ງມັນຫຍັງກະຢ່າມັນເນາະ. ເອົາ ລອງເບິ່ງ ລອງເບິ່ງ ພີ່ນ້ອງເອີຍ ຕິດຕາມເບິ່ງ ມັນກະຊິອັນຫ່ຽວໆລົງຢູ່ເດ້ນີ້ເນາະ. ເຊົາເດີຫຳເດີເນາະ ພີ່ນ້ອງເອີຍເນາະ. ຈັກເປັນກຳອີ່ຫຍັງຂອງນ້ອງເພິ່ນແຫຼະ ພີ່ນ້ອງເອີຍເນາະ. ເກີດມາແຕ່ແລກກໍບໍ່ໄດ້ເປັນຫຍັງ ບໍ່ໄດ້ມີບໍ່ ຮູບເພິ່ນຖ່າຍໄວ້ແຕ່ນ້ອຍ ຍັງນ້ອຍອີ່ຫຼີ ບໍ່ມີ. ໂດຍ ຊ່ວງນັ້ນກໍຄືນ້ອງກໍຍັງບໍ່ທັນຫຼິ້ນໂທລະສັບຫັ້ນນະ. ຊ່ວງນ້ອງມາແຕ່ປະມານຊ່ຳນີ້ແຫຼະ. ນ້ອງກໍບໍ່ຄ່ອຍໄດ້ຫຼິ້ນໂທລະສັບ. ເອີ ຍັງບໍ່ມີເນາະ. ໂດຍ ບັດພໍມີແລ້ວກໍໂຕນີ້ຂຶ້ນມາເລີຍບາດນີ້ ພີ່ນ້ອງເອີຍ. ໂດຍ ເອີ ເອົາໆ ເນາະ ດຽວຊິມາໃໝ່ອີກຊັ້ນເນາະ. ຂໍລາກ່ອນມື້ນີ້ເດີແມ່. ສະບາຍດີ. ໄປຊະພີ່ນ້ອງ ເດີນທາງກ່ອນ ມາຮອດຄ່ຳແດ່ເນາະ ກໍຊິໄປຫາຈ່າຍເງິນໃຫ້ທາງອັນບ່າວຕະໂລະເພິ່ນນຳ ພີ່ນ້ອງເອີຍເນາະ. ເຂົ້າໄຟໃຫ້ເພິ່ນທາງນັ້ນກໍໄດ້ເນາະ. ເອົາ ມາສົ່ງເຖິງເຮືອນເຖິງຊານ. ເອົາ ພັກຜ່ອນໂລດລູກ ໄປເນາະ ພາກັນແບ່ງປັນກັນກິນເດີ ເຂົ້າຕົ້ມຂະໜົມເດີ. ເນາະ ຮະ ພີ່ນ້ອງເອີຍເນາະ ກະຈັກຊິວ່າຈັ່ງໃດເນາະ. ເອົາ ຂຶ້ນລົດໂລດ ເອີຍເນາະ. ໂອເຄ ຊະພີ່ນ້ອງເອີຍເນາະ ເຈີກັນໃໝ່ອີກແລ້ວກັນເນາະ ອີກຄລິບໜ້າ. ມື້ນີ້ກະມາສົ່ງຮອດເຮືອນເຖິງຊານຮຽບຮ້ອຍເນາະ. ບັນຍາກາດຕອນຄ່ຳໆ ພີ່ນ້ອງເອີຍ ມື້ນີ້ ນີ້ເນາະ. ອຶບ ໂອ້ຍ ເນາະ ໄປໃສຢູ່ໃສກະບໍ່ສ່ຳບ້ານເຮົາວ່າຊັ້ນ ພີ່ນ້ອງເອີຍເນາະ. ໝ່ອງທີ່ຖິ່ນຖານທີ່ເຮົາເກີດເນາະ ຢູ່ໃສກະຍັງຄະນຶງເຖິງຫາບ້ານຊ່ອງຄືເກົ່າວ່າຊັ້ນຊະ ພີ່ນ້ອງເອີຍເນາະ. ກະເອົາ ແນວໃດກະຂໍໃຫ້ຫາຍໃຫ້ເຊົາເດີ ພີ່ນ້ອງເດີເນາະ. ຂໍໃຫ້ບັນລຸ ທາງແມ່ເພິ່ນຊ່ອຍກະຂໍໃຫ້ເຫັນໝາກເຫັນຜົນ ພີ່ນ້ອງເອີຍເນາະ. ໄປຊະເນາະ ຂໍໂຕກ່ອນ ຄລິບນີ້ພໍ້ກັນໃໝ່ອີກຄລິບໜ້າແລ້ວກັນເດີເນາະ. ຄລິບນີ້ຂໍທັກທາຍສຳບາຍດີສ່ຳນີ້ກ່ອນ ເຈີກັນພີ່ນ້ອງເອີຍເນາະ. ຂອບພະຄຸນທາງແມ່ວັນສຸລິເພັດເດີ ຢູ່ທາງຝັ່ງຕ່າງປະເທດ ທາງປາຣີສ ພີ່ນ້ອງເອີຍເນາະ. ກໍຂໍໃຫ້ເຈົ້າຢູ່ດີມີແຮງ ຂໍໃຫ້ໝັ້ນໃຫ້ຍືນ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານແບບນີ້ຕະຫຼອດໄປ. ແລ້ວກໍຂອບພະຄຸນທາງແມ່ໃຈບຸນຈາກທາງສະວິດເຊີແລນ ພີ່ນ້ອງເອີຍເນາະ. ແມ່ເພິ່ນມອບເຄື່ອງຢູ່ຂອງໃຊ້ໃຫ້ທາງນ້ອງມອມເນາະ ກະຄືຊິແມ່ນມອມນີ້ແຫຼະ ພີ່ນ້ອງເອີຍ. ທາງບ່າວຈັນຍັງບໍ່ທັນໄດ້ຖ່າຍທຳນ້ອງມອມທາງໃດເນາະ ກະຄືຊິແມ່ນວ່າຊັ້ນຊະ. ເອົາ ຈັ່ງໃດກໍຂອບພະຄຸນແທນນ້ອງມອມເພິ່ນເນາະ. ຂໍໃຫ້ເຈົ້າຈົ່ງຢູ່ດີມີແຮງເດີແມ່ເດີເນາະ. ຂໍໃຫ້ໝັ້ນໃຫ້ຍືນ ຂໍໃຫ້ມີແຕ່ຄວາມແຄ້ວຄາດປອດໄພເນາະ. ຂໍໃຫ້ມີແຕ່ຄວາມສຸກສະບາຍໃນໃຈເນາະ ສຸກໃນກາຍສະບາຍໃນໃຈຕະຫຼອດໄປ ຕະຫຼອດໄປເລີຍເດີແມ່ເດີເນາະ. ສາທຸເນາະ. ລາກ່ອນ ຄລິບນີ້ໄປນ້ອງເອີຍ ສະບາຍດີເດີເນາະ.